ສົມມ່ວງດ່າງໜຶ່ງຫັ້ນແຫຼະ ຈັກໂຕ ສອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕທຸກຄົນ. ບາດໝານເນາະ ກໍໝານຢູ່ທຸກຄົນເອີຍ. ຊິປີ້ງກິນແລ້ວບາດນີ້. ກາບທັກທາຍສະບາຍດີ FC ທຸກຄົນເນາະ. ມື້ນີ້ເຮົາກໍຊິໄດ້ອອກໄປໃສ່ມອງກັບຫົວໜ້າອີກ ບໍ່ໄດ້ພັກຜ່ອນແລ້ວທຸກຄົນນີ້. ຊິໄປສອງຄົນກັບຫົວໜ້າສວນພັນທອງນີ້ ໃຫ້ເພິ່ນຢູ່ເຝົ້າຮ້ານນ້ອຍເຮົາເນາະ. ເພິ່ນກໍເມື່ອຍແດ່ ເຮົາກໍຊິປ່ຽນກະກັນທຸກຄົນ. ແຕ່ວ່າເຮົາພຸ້ນແຫຼະ ຊິບໍ່ໄດ້ມາແລ້ວ ຫົວໜ້າວ່າ ໃສ່ມອງຄ່ຳຍາມມາພຸ້ນແຫຼະທຸກຄົນເອີຍ. ແຕ່ວ່າບໍ່ຮູ້ວ່າຊິມາຈັກໂມງ ຫຼືວ່າເຜີໆແຈ້ງພຸ້ນບໍ່ຈັກ. ສ່ວນນາຍພານກໍຊິຂໍເວລາໄປເກັບມອງເຂົ້າກະສອບກ່ອນທຸກຄົນ. ພຸ້ນ ມອງເຮົາຍັງຢູ່ສອບ ຍັງສະຢູ່ພຸ້ນ ສ່ວນໜຶ່ງຢູ່ພຸ້ນ ຢູ່ເຮືອພຸ້ນທຸກຄົນ. ໝານບໍ່ໝານກະຈັ່ງວ່າກັນເນາະທຸກຄົນເນາະ. ປະໄວ້ໃຫ້ລີງກິນແດ່ເປັນຫຍັງ? ຫື? ບໍ່ ແມ່ນ. ກິນເຂົ້າກັບຫຍັງ? ເຂົ້າກັບໝາກປາງ. ໂອ້ ສຳລັບອັນນັ້ນ ລີ້ຝົນບໍ່ຢູ່ໃນນີ້ນີ້ ພາກັນມາລີ້ລົມທຸກຄົນ. ນີ້ເດ້ ພາກັນຢູ່ໃນໝູ່ຢູ່ຖ້ຳນີ້ນ້ອຍໆນີ້ ເພາະວ່າລົມມັນແຮງເນາະ ລົມແຮງ. ໃສ່ມອງບໍ່ທັນແລ້ວ ເຫຼືອສີ່ດ່າງ ຊິໄປໃສ່ຕໍ່ອີກທຸກຄົນ. ນີ້ມັນເຊົາລົມແລ້ວ ຝົນກໍບໍ່ຕົກລະ. ກິນເຂົ້າແລ້ວໃສ່ຕໍ່ຕະວະ. ພວກເຮົາມາລີ້ຝົນລີ້ລົມຢູ່ໃນຫີນນີ້ເນາະ ເພາະວ່າ ໄພກ່ອນແປັບໜຶ່ງ ຄວາມປອດໄພເດ້ ຢ້ານງ່າໄມ້ ງ່າໄມ້ທີ່ວ່າມັນສູງຫຼາຍທຸກຄົນ. ພຸ້ນ ຢູ່ພູຢູ່ຜາມັນຕ້ອງຫາທີ່ປອດໄພໄວ້ກ່ອນ. ຫຼັງຈາກຫົວໜ້າກິນເຂົ້າແລ້ວກໍຊິພາກັນໄປໃສ່ອີກ ໃສ່ແລ້ວກໍຊິພາກັນເລາະລຳເຊແລ້ວມື້ແລງ. ໝານບໍ່ໝານກໍລຸ້ນກັນຕໍ່ນະ. ພານນີ້ ພານທອງແທ້ຈັກຊິຢູ່ແນວໃດລະພານ. ເພິ່ນຢ້ານຝົນຫັ້ນແຫຼະ ຫາກແຕ່ວ່າຄືມັນບໍ່ຕົກແຫຼະທຸກຄົນ ກໍດີຄືກັນ. ນາຍພານກໍຊິໄດ້ອອກໄປໃສ່ມອງຕໍ່. ອີ່ມແລ້ວບໍ່ກິນເຂົ້າຫະ? ອີ່ມແລ້ວກໍໄປຕະວະ ໄປເລີຍ ໄປ ເຮົາກໍດີ ຕຽມໄປຕໍ່ທຸກຄົນ ໃສ່ມອງພຸ້ນແຫຼະ. ເຫຼືອອີກສີ່ດ່າງ ແລ້ວກໍຊິໄປຂຸດເອົາຂ່າຢູ່ຕຸງພຸ້ນແຫຼະເນາະ ໄປ. ຕອນແລກເນາະ ເຮົາວ່າຊິໄປຢູ່ຖຽງບ້ານບຸດຕະພານນີ້ເດ້ ຖຽງບຸດຕະພານວ່າຝົນຊິຕົກ ເຮົາວ່າຢາກເພິ່ງຝົນເນາະ ແຕ່ກໍເບິ່ງກົກໄມ້ທຸກຄົນ ໂອ້ ໂອ້ ມີແຕ່ໄມ້ໃຫຍ່ໆສູງໆ ແລ້ວກໍຫົວໜ້າວ່າບໍ່ຫານຢູ່ ຢ້ານງ່າໄມ້ ຫຼືວ່າໄມ້ລົ້ມທັບເນາະ ກໍເລີຍບໍ່ຫານ ກໍເລີຍພາກັນໄປຢູ່ຖ້ຳຫັ້ນແຫຼະ. ພໍດີເຊົາລົມແລ້ວກໍຊິໄປຕໍ່ອີກທຸກຄົນ. ມອງເຮົາກໍໃສ່ຮອດພຸ້ນ ແລ້ວກໍປົບຝົນປົດລົມ. ໂອ້ ຫົວໜ້າເຮົາກໍເອົາເຮືອມາແລ້ວ ເພິ່ນມາກ່ອນເຮົາທຸກຄົນ. ພີ້ ໃສ ຊິເອົາເຂົ້າບ່ອນໃດ? ນີ້ຫັ້ນໃດ? ໂອ້ ມາສ່ອງແຄບອີກແລ້ວທຸກຄົນນີ້. ແລ້ວແຕ່ເພິ່ນ ເພິ່ນພາເຮັດກໍເຮັດນຳເພິ່ນເນາະທຸກຄົນ. ແນ່ ໄຜແນ່ບໍ່ບາດ ເອົາໄປກັບແມ່ທັບກຸ້ງແນ່ກັບບ່າວຕູ້ແນ່ໃນນີ້. ໂອ້ ເຮືອລຳໃຫຍ່ລຳ ໃຊ້ແຕ່ສາມຄົນ. ຈະໄດ້ເຮົາ ສາແລ້ວ ມີແຕ່ເອົາຂອງຂຶ້ນໄດ້ບາດນີ້ ຂອງຂຶ້ນກ່ອນ. ໄປກ່ອນ. ຄືເກົ່າເນາະທຸກຄົນ. ຫົວໜ້າຂັດຖ່າຍຄືເກົ່າພຸ້ນ ສູບຢາອີກລະ ບັກອາແປດ ພຸ້ນແຫຼະ ເຊົາລົມແລ້ວພຸ້ນແຫຼະ ເຮົາກໍພຸ້ນ ຕອນແລກເຮົາກໍໄປພຸ້ນເນາະ ໃສ່ຮອດພຸ້ນແຫຼະ ຝົນລົມມາກໍເລີຍປົບມາຢູ່ຖ້ຳ ພໍຢູ່ຖ້ຳແລ້ວກໍ ພໍເຊົາລົມກໍອອກໄປເກັບໝາກປາງມາໃຫ້ເພິ່ນກິນກັບເຂົ້າ ກິນກັບເຂົ້າແລ້ວກໍໄປຕໍ່ທຸກຄົນ. ເພິ່ນໄດ້ກິນໝາກປາງກັບເຂົ້າແລ້ວກໍໄປຕໍ່ໄດ້ບາດນີ້ ໃສ່ມອງອີກສີ່ດາງ ແລ້ວກໍໄປເອົາຂ່າ ຂ່າເຮົາຊິມາຕຳໃສ່ຂີ້ປາເຮົາ ສົມຂີ້ປາເຮົາຫັ້ນແຫຼະ ແລ້ວກໍຊິລ່ອງເຮືອເລີຍບາດນີ້. ແຈ້ງພຸ້ນແຫຼະທຸກຄົນ ຊິໄດ້ກັບທັບໄປຫາພານທອງເນາະ. ດາງຂອງເຮົາໃສ່ບໍ່ທັນເບິດ ເຫຼືອສີ່ດາງທຸກຄົນ ເຫຼືອອີກສີ່ດາງ ພຸ້ນແຫຼະ ເພິ່ນວ່າໃຫ້ໃສ່ຕັ້ງແຕ່ພຸ້ນຂຶ້ນໄປອີກຕໍ່ໝູ່ມັນ. ຕອນແລກເນາະ ເຮົາວ່າຊິໄປຢູ່ຖຽງບ້ານບຸດຕະພານນີ້ເດ້ ຖຽງບຸດຕະພານ ວ່າຝົນຊິຕົກ ເຮົາວ່າຢາກເພິ່ງຝົນເນາະ ແຕ່ກໍເບິ່ງກົກໄມ້ທຸກຄົນ ໂອ້ ໂອ້ ມີແຕ່ໄມ້ໃຫຍ່ໆ ສູງໆ ແລ້ວກໍຫົວໜ້າວ່າບໍ່ຫານຢູ່ ຢ້ານງ່າໄມ້ ຫຼືວ່າໄມ້ລົ້ມທັບເນາະ ກໍເລີຍບໍ່ຫານ ກໍເລີຍພາກັນໄປຢູ່ຖ້ຳຫັ້ນແຫຼະ. ພໍດີເຊົາລົມແລ້ວກໍຊິໄປຕໍ່ອີກທຸກຄົນ. ມອງເຮົາກໍໃສ່ຮອດພຸ້ນ ແລ້ວກໍປົບຝົນປົດລົມ. ສ່ວນນາຍພານເນາະກັບຫົວໜ້າກໍໃສ່ບໍ່ແລ້ວຊ້ຳທຸກຄົນ ໃສ່ບໍ່ແລ້ວຊ້ຳມອງ ຝົນຟ້າຮ້ອງຫຶມຫຳຫຶມຫຳຢູ່ ຢ້ານແຮງເນາະ ຢ້ານອັນເອົາມອງບໍ່ທັນເນາະ. ເພາະວ່າຝົນຕົກນີ້ ນ້ຳຢູ່ພູນີ້ມາໄວເດ້ທຸກຄົນ. ຫັ້ນ ພຸ້ນ ຟ້າຮ້ອງ. ໂອ້ ຄວາຍ ສັດໃຫຍ່ບໍ່? ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ປາມາແຂ່ງໃນຫັ້ນເນາະ. ຄວາຍລົງແມ່ນ້ຳທຸກຄົນ ນີ້. ໂອ້ ມີແຕ່ທາງຄວາຍລົງ. ຫົວໜ້າເພິ່ນຊິເບິ່ງໝ່ອງໃດໝູລົງເນາະ ໝ່ອງໃດໝູລົງເພິ່ນກະຊິອັນນັ້ນ. ເພິ່ນຊິເລາະເຍືອງກາງຄືນເພິ່ນວ່າ. ຄວາຍຫຼືໝູລົງແນວນີ້ເພື່ອ ຮະ ໝູບໍ່? ພຸ້ນ ຟ້າຮ້ອງບຶມບຳບຶມບຳຢູ່ທຸກຄົນ. ເຫຼືອມອງສີ່ດາງກໍບໍ່ເປັນຫຍັງດອກ ເຫຼືອໜ້ອຍລະ. ພານທອງແທ້ເຮັດຈັ່ງໃດເດ ຂຸດຢູ່ບໍ່? ລອຍນ້ຳຢູ່. ສັດໃຫຍ່ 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 ເບົາສັນຍາ. ໂອ້ ເກັ່ງເນາະ ຄວາຍກໍດີ ບໍ່ໝຸ່ນເບິດລະບໍ່ມອງ ຄືວ່າແລ້ວລະກໍດີ ເຮົາບໍ່ທັນໄດ້ໃສ່ ກໍໃສ່ລຽບຮ້ອຍ. ສຸດທ້າຍເນາະ ມາໃສ່ມອງກ່ອນທຸກຄົນ. ໂອ້ ມັນຊິບໍ່ສູງໂພດບໍ່ຫົວໜ້າ? ສູງຢູ່ບ່ອນປູກຕິ ແລະ ສູງ ສູງໃສກໍບໍ່ໄດ້ເນາະ ຕ້ອງໂຕນີ້ແຫຼະເນາະ. ໃສ່ປາຍເຊືອກມັນຍາກ. ໄປ. ໂອ້ໂຫ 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 ມັນຢາກໃສ່ ດຽວ ດຽວ ໄປ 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 ໄດ້ ມັນກໍຈຳເປັນ. ໂອເຄ ຢາກໃສ່ຢູ່ນີ້ ຜົມຢາກໃສ່ໃນນີ້ບໍ່? ເຊັດ ເຊັດບາດ ໄປ ເອົາເຂົ້າ ຈະເອົາເຂົ້າມາຜືນມັນໂຄ ໄດ້ ໂອເຄ. ເຮົາກໍເຮັດແບບງາມເນາະ ງາມແບບບໍ່ດຶງມັນເຄັ່ງ ຕົວເລກ. ນີ້ບໍ່ວັງຫີນງູ ບໍ່ແມ່ນຕິ? ນີ້ບໍ່? ບໍ່ໄດ້ໃສ່ພໍດີບໍ່ປອມ? ບໍ່. ໂອ້ຍ ບໍ່ເຫັນມັນເນາະ. ມີນະ ເຊືອກ ມີຢູ່. ເອົາເດີ ຟ້າວໆໆ ສົນມັນຫຼຸດລະ. ເບຣກ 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 ເບຣກ. ໄດ້ລະ. ໂອ້ ມັນສອນນີ້ດອກ. ໂອ້ ເຖິງພໍດີ. ຮະ? ເຖິງ. ເຖິງບໍ່? ເຖິງກໍໂອເຄ. ໂອ້ ກັບນີ້ເນາະ. ເຄັ່ງຢູ່ບໍ່? ເອົາບໍ່? ບໍ່ ບໍ່ເຄັ່ງ ມັນຊິດຶງຄືນທາງ ມັນຊິຄືນໃນເຫງົາຫຍ້າເນາະ. ແລ້ວແລ້ວ ເບິດ ດັງສຸດທ້າຍແລ້ວ. ໂອ້ຍ ປວດເບິດແຂນ. ຫັ້ນແມ່ນບໍ່ທຸກຄົນ? ຮອຍໝູລົງ ມັນລົງມາກິນນ້ຳ. ຫຼັງຈາກເຮົາໃສ່ມອງເປັນທີ່ຮຽບຮ້ອຍແລ້ວ ເຮົາກໍຊິ ຮະ? ຄ່ຳຫັ້ນແຫຼະ ແນວນີ້ໃຜຊິ ຫາກແຕ່ວ່າເຮົາຊິໄປເນາະ ວ່າເຮົາຊິໄປຮອດໃສແດ່ເນາະ. ແມ່ນ ທຳມະຊາດລຳເຊນວນເນາະ ສວຍສົດງົດງາມທຸກຄົນເອີຍ. ອຸດົມສົມບູນ. ອັນທີ່ກົງໆນີ້ເຂົາໃສ່ຫຍັງລະເປຍ? ນີ້ຫັ້ນໃດ? ໂອ້ ເຢັນເຮີ້ຍ ຍາມມື້ແລງ. ບັນຍາກາດກໍສວຍສົດງົດງາມເນາະ. ເຮົາກໍຊິລ່ອງເຮືອກັບຫົວໜ້ານີ້ຂຶ້ນໄປເບິ່ງໝູຫຼຸດຕາຝັ່ງເຊ ທຸກຄົນເບິ່ງແດ່ ແຕກປະທີບເລີຍ. ມີແຕ່ຮອຍໝູຫຼຸດ. ນີ້ກໍມາຮອດທັບກົມໝາກຫວດເຮົາເນາະ ຖືວ່າເຮົາມານອນກັບຫົວໜ້າຫວ່າງທ່ຽວສຸດທ້າຍ ກ່ອນແລກຂອງທ່ຽວນີ້. ມາເຫັນທັບກົກຫວດແລ້ວກໍຄິດຮອດ ຄິດຮອດຍ້ອນຫຍັງ? ຍ້ອນວ່າມັນຊິເບິດລະດູການຫາປາແລ້ວທຸກຄົນເອີຍ ເບິດລະດູການແລ້ວ. ຄັນຊິໄດ້ຈົບທ່ຽວດຽວນີ້ແຫຼະ ລົງລຳເຊນວນກໍດີເນາະ ເພາະວ່າມັນຊິເປັນອັນ ຊ່ວງໜ້າຝົນເນາະ. ເພາະວ່າໜ້າຝົນນ້ຳເຊມັນຂຶ້ນ ແລ້ວກໍເຮົາກໍບໍ່ກ້າມາຫາສັດນ້ຳແຖວນີ້ ມີແຕ່ພຸ້ນແຫຼະ ຊິຂົວເຕົ່າຂົວແລນແຖວພູລາວພູມັນເຮົາພຸ້ນແຫຼະທຸກຄົນ. ຕອນນີ້ເຮົາກໍມາຮອດ ຮະ? ແກ້ງໝາກຫຸ່ງບໍ່ນີ້? ຕອນນີ້ເຮົາກໍມາຮອດແກ້ງໝາກຫຸ່ງເນາະ. ເຮົາກະໄປບໍ່ໄດ້ ເພາະວ່າໄມ້ລົ້ມທັບທາງ ແລ້ວກະມັນກະມີຫີນແດ່ເນາະ. ເຮືອເຮົາໄປບໍ່ໄດ້ ເພາະວ່ານ້ຳບົກ ກໍເລີຍຊິຈອດຢູ່ນີ້ ແລ້ວກໍໃຫ້ມັນຄ່ຳກ່ອນທຸກຄົນ. ຄ່ຳແລ້ວເຮົາຈັ່ງຊິໄດ້ໄຕ່ຕາເມືອເນາະ. ຄ່ຳແລ້ວເຮົາກໍຊິໄດ້ໄຕ່ຕາເມືອ ເມືອເຮົາກໍຍາມມອງເລີຍທຸກຄົນ. ລຸ້ນກັນຕໍ່ວ່າເຮົາຊິໝານຫຍັງແດ່ເນາະມື້ນີ້ເນາະ. ພານທອງແທ້ກໍຢູ່ຜູ້ດຽວ ຢູ່ທັບພຸ້ນລະ. ຕອນນີ້ເຮົາກໍເລີ່ມອອກເມືອເນາະ ເລີ່ມໄຕ່ຕາໄປພຸ້ນແຫຼະ ທັບເຮົາພຸ້ນແຫຼະ ທັບທີ່ວ່າວັງທ້າຍເຮືອເຮົາຢູ່ວັງໄຮ ບ່ອນເຮົາໃສ່ມອງແລ້ວ. ຫຼັງຈາກມາແຕ່ໃສ່ມອງເນາະ ແລ້ວກະເຮົາກໍພາຍເຮືອມາ ກໍບໍ່ພໍ້ຕາທຸກຄົນເອີຍ ກໍເລີຍຢາກກິນເຂົ້າຍາມມອງດ້າງໜຶ່ງ ນີ້ເດ້. ໂອ້ຍ ສົມດ້າງໜຶ່ງອີ່ຫຼີເດ້ ໝານສີນວນເດ້ທຸກຄົນ. ນີ້ ສີນວນເຮົາ ສອກໜຶ່ງພໍດີເລີຍທຸກຄົນ. ອັນນີ້ກໍຄືຊິເອົາມາປີ້ງກິນແລງເນາະ. ນີ້ກໍຄືເຮົາປີ້ງຊິປັ້ນເຂົ້າແລງ ສອງຄົນ ຄົນລະສອງໂຕ. ອັນນີ້ກໍຄືເຮົາທີ່ຄ້າງໄວ້ ຄ້າງໄວ້ຫີນ ບໍ່ໃຫ້ມັນອັນນະ ບໍ່ໄດ້ແລ່ໄວ້ ເພາະວ່າບໍ່ໄດ້ເອົາຫຍັງມາ ຢ້ານກິ່ນມັນ ຢ້ານມັນມີກິ່ນ. ຫຼັງຈາກນາຍພານກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະ ນາຍພານກໍຊິຂໍປິດວິດີໂອໄວ້ສ່ຳນີ້ເນາະທຸກຄົນເນາະ. ຕິດຕາມວິດີໂອໜ້າເນາະ ຂໍຂອບມຸກຂອບໃຈ ວິດີໂອໜ້າເນາະ ຂາດບໍ່ໄດ້ກໍຄື FC ທຸກຄົນນັ້ນແຫຼະ ຂໍໃຫ້ເປັນກຳລັງໃຈໃຫ້ນາຍພານໄດ້ທຳຄລິບໃໝ່ໆອີກຕໍ່ໄປ. ຂໍຂອບມຸກຂອບໃຈ FC ທຸກຄົນ.